ຫ້ອງນອນສາວໂສດນອນສາມຄົນ. ອັນນີ້ມັນຫ້ອງນອນເຈົ້າບໍ່? ໄປນອນນຳກັນຈັກຄົນຢູ່ນີ້ນະ? ມີແຕ່ຜູ້ສາວໂສດເບິດ. ຜູ້ບ່າວມາຫຼິ້ນມາແອ່ນຕ້ອງເຂົ້າຊຸດນີ້ເລີຍ. ຄ່າດອງແພງບໍ່ບ້ານເຮົານີ້? ບໍ່ແພງ. ປະມານເທົ່າໃດບໍ່ແພງນະ? 30 30 ລ້ານ. ໂດຍ. ອີ່ຫຼີບໍ່ນ້ອງ? ສົມມຸດວ່າຄັນຜູ້ບ່າວມາຫຼິ້ນມາແອ່ນເຈົ້ານີ້ ສ່ວນຫຼາຍນີ້ຜູ້ບ່າວອາຍຸລຸ້ນໃຫຍ່ ຫຼືວ່າອາຍຸລຸ້ນນ້ອຍ ໆ? ລຸ້ນໃຫຍ່. ຖືກໃຈກໍໃຫ້ນອນໄດ້ບໍ່ຢູ່ນີ້ບໍ່? ໃຜຢາກນອນກໍໃຫ້ນອນໄດ້. ຫ້ອງນອນສາວໂສດ ຜູ້ໃດຖືກໃຈກໍມານອນເລີຍເພິ່ນວ່າ. ເວລາກາງເວັນກໍຄືຜູ້ສາວໂສດນີ້ຢູ່ເຮືອນໃຜເຮືອນມັນເນາະ. ຍາມແລງໆມາແລ້ວສາວໂສດມານອນແລ້ວຈຸດນີ້. ເອົ້າ ປະຕູຂອງນ້ອງຄືບໍ່ມີກຸນແຈລະ? ຄັນຜູ້ບ່າວມາກໍຄືຜູ້ບ່າວດຶງເລີຍ ດຶງແບບນີ້ເລີຍບໍ່ ຫຼືວ່າຕ້ອງເຄາະປະຕູກ່ອນ? ຫ້ອງນອນສາວໂສດເດີ ນອນນຳກັນສາມຄົນ. ຜູ້ບ່າວມາ 1 ໂມງ 2 ໂມງ ເຮົານອນຫຼັບ ເຂົາເຈົ້າເຄາະປະຕູ ເຮົາກໍຕ້ອງເປີດບໍ່? ຍັງໂສດ 100% ເນາະ. ມາແຕ່ງກໍຄືຄ່າດອງ 30 ລ້ານ ກໍຄືສະເພາະຄ່າດອງ. ສະເພາະຄ່າດອງ. ໂອ້ ຄຳຕ່າງຫາກບໍ່? ບໍ່ມີ. ຈະເວົ້າແທ້ວ່ານ້ອງວ່າບໍ່ມີ? ອີ່ຫຼີບໍ່? ອີ່ຫຼີ. ຮັບເຮືອນແຕ່ຜູ້ສາວໂສດນອນ. ກິນນຳກັນເດີ. ຫ້ອງນອນສາວໂສດ ໝູ່ບ້ານຕາມພູເຂົາ. ສົມມຸດວ່າຄັນຜູ້ບ່າວລາວມາເນາະ ກໍຄືນ້ອງກໍຕ້ອງລົມເວົ້າພາສາລາວແຫຼະເນາະ. ສ່ວນຫຼາຍນີ້ຜູ້ບ່າວມາຫານີ້ ຜູ້ບ່າວໄດ້ຊື້ຫຍັງແດ່? ຊື້ຂະໜົມ. ມີແຕ່ຂະໜົມ. ອັນນີ້ກໍຄືເປັນສາວໂສດຂອງສຸພາບບຸລຸດເດີທຸກຄົນ. ຄັນສົມມຸດວ່າມີຜູ້ບ່າວຢາກຈີບນີ້ ຜູ້ບ່າວບຸລຸ ບ່າວໄທກໍຈີບໄດ້ບໍ່? ໄດ້. ຈີບໄດ້ເນາະ. ໂດຍ. ບໍ່ຈຳກັດເລື່ອງອາຍຸ ຫຼືວ່າຈຳກັດເລື່ອງອາຍຸ? ບໍ່ຈຳກັດ. ລຸ້ນໃດກໍໄດ້ ແຄ່ຈິງໃຈ I love you ກໍພໍເນາະ. ສະບາຍດີຄົນງາມ. ສະບາຍດີ. ອັນນີ້ເຮືອນເຈົ້າບໍ່? ໂດຍ. ອັນນີ້ມັນຫ້ອງນອນເຈົ້າບໍ່? ອໍ ໄປນອນນຳກັນຈັກຄົນຢູ່ນີ້ນະ? ສາມ. ສາມຄົນ. ໂດຍ. ມີແຕ່ຜູ້ສາວໂສດເບິດ. ອໍ ແມ່ຍະເຈົ້າບໍ່? ເອີ ອາຍະໂນ ອາຍະໂນ. ແມ່ຕູ້ເພິ່ນ ເພິ່ນວ່າທຸກຄົນເລີຍ. ນີ້ຢູ່ເຮືອນນ້ອງ ໂອ້ ເຮືອນນ້ອງຂາຍຂະໜົມເລີຍທຸກຄົນ. ສະແດງວ່າຄັນຜູ້ບ່າວມາຫຼິ້ນມາແອ່ນກໍຄືເຂົາເຈົ້າຊື້ຂະໜົມເລີຍເນາະ. ໂອ້ ພໍໄດ້ຊື້ເກືອປຶງນົວທຸກຄົນ. ອັນນີ້ຫ້ອງນອນສາວງຽນຄົນງາມ ສາວສວຍບ້ານປ່າ. ອາຍຸຈັກປີລະ? 17 ຫຼືວ່າ 16? 16. 16 ປີ. ໂສດຈັກເປີເຊັນ? ອ້າຍມາຮອບນີ້ 100 100% ຄືເກົ່າເດີທຸກຄົນ. ເອື້ອຍນ້ອງບໍ່? ເອີ ເອື້ອຍນ້ອງພີ່ນ້ອງກັນເນາະ. ເອີ. ຄັນຜູ້ບ່າວມາຫຼິ້ນມາແອ່ນຕ້ອງເຂົ້າຊຸດນີ້ເລີຍ. ຄັນຜູ້ບ່າວບໍ່ມີເງິນແລ້ວຊິຊື້ແນວໃດຂະໜົມເຈົ້ານີ້? ຄ່າດອງແພງບໍ່ບ້ານເຮົານີ້? ບໍ່ແພງ. ປະມານເທົ່າໃດບໍ່ແພງນະ? 30 30 ລ້ານ. ເອີ. ແສນ 30 ລ້ານກໍຄືແຕ່ງຢູ່ນີ້ຫຼືວ່າແຕ່ງເມືອ? ແຕ່ງຢູ່ນີ້ກໍໄດ້. ແຕ່ງຢູ່ນີ້ກໍໄດ້. ໂອ້ ຄັນຜູ້ບ່າວບ້ານໃກ້ມາເດ້ ຄັນເຂົາຢາກນອນຢູ່ນີ້ນອນໄດ້ບໍ່? ອີ່ຫຼີບໍ່ນ້ອງ? ອີ່ຫຼີ. ໂອ້ ແລ້ວນ້ອງໄດ້ນອນຢູ່ໃສນ້ອງ? ຢູ່ພຸ້ນອີກ? ເອີ ຄັນຜູ້ບ່າວມາສາມຄົນຕ້ອງນອນຂ້າງໆນີ້ເນາະ. ໂດຍ. ໄອ້ພໍ່ແມ່ບໍ່ຮ້າຍບໍ່ ເວລາຜູ້ບ່າວມາຫຼິ້ນມາແອ່ນ? ບໍ່ຮ້າຍເນາະ. ໂອ້ຍ ຢາກໄດ້ລູກເຂີຍແຮງເດ້. ຜູ້ບ່າວບອມຕາກະຢາກໄປຢ້ຽມໄປຢາມນ້ອງດົນແລ້ວທຸກຄົນ. ມື້ນີ້ກໍຄືໄດ້ພໍ້ນ້ອງກໍດີໃຈຫຼາຍທຸກຄົນ. ມື້ນັ້ນໄດ້ພໍ້ນ້ອງອາບນ້ຳກັບສາວທິ. ບັນຍາກາດຍາມແລງໆ ພີ່ນ້ອງ. ສົມມຸດວ່າຄັນຜູ້ບ່າວມາຫຼິ້ນມາແອ່ນເຈົ້ານີ້ ສ່ວນຫຼາຍນີ້ຜູ້ບ່າວອາຍຸລຸ້ນໃຫຍ່ ຫຼືວ່າອາຍຸລຸ້ນນ້ອຍ ໆ? ລຸ້ນໃຫຍ່. ລຸ້ນໃຫຍ່ເຄີຍມາບໍ່? ໂອ້ ຜູ້ບ່າວລາວເຄີຍມາ? ຫວຽດນາມ? ບໍ່ເຄີຍ? ບ່າວລາວເຄີຍມາ. ອໍ ບ່າວລາວເຄີຍເນາະ. ໂດຍ. ອໍ ບ່າວໄທເດ້ ບໍ່ເຄີຍມາເລີຍ? ບໍ່ເຄີຍ. ເອີ ຫ້ອງນອນສາວໂສດນອນສາມຄົນເດີ ຜູ້ໃດມາຫຼິ້ນມາແອ່ນ ມາແຕ່ບ້ານໄກນີ້ ຄັນຂີ້ຄ້ານກັບບ້ານ ເພິ່ນວ່ານອນໄດ້ເລີຍ. ເປັນບ້ານສາວງຽນຄົນງາມ ອາຍຸ 16 ປີ ຖານະໂສດ 100%. ແນວໃດຊື່ເຟສເຈົ້ານ້ອງ? ນ້ອງຍິງໂຕເຕ້ຍ. ພາສາລາວ ພາສາໄທ? ພາສາລາວ. ພາສາລາວເນາະ ນ້ອງຍິງໂຕເຕ້ຍ ແຕ່ບໍ່ແມ່ນເຕ້ຍເດ້ ຂ້ອຍເຫັນເຈົ້າສູງເລີຍເດ້. ເຈົ້າມີເອື້ອຍບໍ່? ບໍ່ມີ ມີແຕ່ອ້າຍ. ອໍ ເຈົ້າເປັນລູກສາວກາງ. ໂດຍ. ເຈົ້າບໍ່ໄດ້ຮຽນໜັງສືເລີຍ? ອໍ ປ.1 ປ.2 ກໍບໍ່ໄດ້ຮຽນບໍ່ນ້ອງ? ຮຽນ ປ.2. ຈົບ ປ.2 ແລ້ວກໍອອກ. ໂດຍ. ອໍ ອອກແລ້ວກໍຄືຄາວຽກຫຼາຍເນາະ ເຮັດໄຮ່ເຮັດສວນເດີທຸກຄົນ. ອັນນີ້ກໍຄືເຄື່ອງຂອງນ້ອງຂາຍເດີທຸກຄົນ. ຜູ້ໃດໃຈດີມາບ້ານນ້ອງກໍຊື້ຊ່ອຍນ້ອງເດີ ອຸດໜູນຊ່ອຍນ້ອງເດີທຸກຄົນເດີ. ເຄື່ອງເລັກໆນ້ອຍໆລະ ຖ້າຜູ້ໃດຢາກຈີບສາວງຽນກໍມາຈີບໄດ້ເດີ ໂສດ 100% ເພິ່ນວ່າ. ຄັນສົມມຸດວ່າມີຜູ້ບ່າວຢາກຈີບນີ້ ຜູ້ບ່າວບຸລຸ ບ່າວໄທກໍຈີບໄດ້ບໍ່? ໄດ້. ດ້. ຈີບໄດ້ເນາະ. ໂດຍ. ບໍ່ຈຳກັດເລື່ອງອາຍຸ ຫຼືວ່າຈຳກັດເລື່ອງອາຍຸ? ບໍ່ຈຳກັດ. ບໍ່ຈຳກັດເລີຍ ລຸ້ນໃດກໍໄດ້ ແຄ່ຈິງໃຈ I love you ກໍພໍເນາະ. ສ່ວນຫຼາຍນີ້ ຄັນຜູ້ບ່າວທັກຫານ້ອງນີ້ ນ້ອງໆໄປຫຼິ້ນຢູ່ໃສໂທລະສັບນະ? ຢູ່ພຸ້ນ. ຢູ່ພູ. ໂອ້ ຕ້ອງປີນພູເຂົາເນາະ ເພື່ອຊິມີສັນຍານ. ເວລາໄປຫຼິ້ນໂທລະສັບນີ້ຫຼາຍຄົນລະບໍ່ເນາະ? ຫຼາຍ. ໂອ້ ໄປກັບໝູ່ກັບຄູ່ເນາະ. ຂະໜາດບໍ່ໄດ້ທາກະແປ້ງນະທຸກຄົນ ງາມເດ້ ງາມແບບທຳມະຊາດເລີຍເດີພີ່ນ້ອງ. ສາວສວຍບ້ານສະບື ໝູ່ບ້ານດຽວກັບບ່າວວົງບໍ່ເຈົ້າບໍ່? ໂດຍ. ໂອ້ ຕອນນີ້ບ່າວວົງໄປໃສຄືບໍ່ເຫັນ? ເອົາເມຍແລ້ວບ່າວວົງນະ? ບໍ່. ຍັງໂສດ? ໂດຍ. ປ້າ ເຖົ້າປານນັ້ນກໍຍັງບໍ່ທັນເອົາເມຍເນາະ. ສ່ວນຫຼາຍນີ້ໝູ່ບ້ານນ້ອງນີ້ ເຂົາເຈົ້າບໍ່ເຄີຍເອົາຜູ້ສາວບ້ານດຽວກັນບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ແຕ່ບ່າວວົງນີ້ສ່ວນຫຼາຍຜູ້ສາວບໍ່ມັກເນາະ. ລາວຂີ້ຕົວະບໍ່ ຫຼືວ່າຈັ່ງໃດ ຜູ້ສາວບໍ່ມັກລາວນະ? ຈັກແຫຼະ. ບ່າວວົງເຂົາວ່າເລືອກຫຼາຍເນາະ ເລີຍເປັນບ່າວເຖົ້າຂ້າງບ້ານ. ໄດ້ຍິນບໍ່ບ່າວວົງເອີຍ? ຜູ້ສາວມັກເຈົ້າຫຼາຍ ແຕ່ເຈົ້າບໍ່ມັກເດີ ເພິ່ນວ່າ. ເອົາ ມື້ນີ້ກໍຄື ຖ້າຜູ້ໃດຢາກທັກຫານ້ອງກໍສາມາດຕິດຕໍ່ໄດ້ເດີທຸກຄົນ. ເວລານ້ອງໄປຫຼິ້ນໂທລະສັບນີ້ປະມານຈັກໂມງ? 7 ໂມງ. 7 ໂມງກາງຄືນ. ເວລາກັບເດ້ບັດນີ້? 8 ໂມງ. 8 ໂມງ 9 ໂມງ. ຄັນຜູ້ບ່າວແຊັດຫາກໍຕ້ອງນ້ອງໄປແຊັດຢູ່ພຸ້ນກ່ອນເນາະ ແລ້ວກໍຈຶ່ງນັດກັບມາຢູ່ນີ້. ທຸກຄົນເອີຍ ຈະລະວັງແດ່ນ້ອງເອີຍ ເງິນເຈົ້າຈັກໜ້ອຍ ບ່າວແກ່ໄວ້ໄລ່ລັກເດ້. ເຫັນບໍ່ ລາວບໍ່ປາກບໍ່ເວົ້າເລີຍ ລາວແນມຕະຫຼອດ ເງິນນີ້ເຈົ້າເອົາໄວ້ຢູ່ໃນກະຖົງນະ. ເປັນຈັ່ງໃດ ຂາຍເຄື່ອງຂອງຂາຍດີຢູ່ບໍ່ນ້ອງ? ດີ. ພໍໄດ້ຢູ່ເນາະ 10-20 ພັນ ທຸກຄົນເອີຍ. ອັນນີ້ກໍຄືນ້ອງກໍຫາເງິນຫາຄຳບໍ່ຄ່ອຍເກັ່ງ. ເຈົ້າກໍເຄີຍບໍ່ໄປເຮັດງານແຕ່ກີ້ບໍ່? ເຄີຍ. ໄປເຮັດງານຢູ່ໃສນ້ອງ? ວຽງ. ຢູ່ວຽງຈັນ? ໂດຍ. ຢູ່ໄດ້ຈັກເດືອນ? ສອງ. 2 ເດືອນ. ໂດຍ. ໂອ້ ເງິນເດືອນເທົ່າໃດເຂົາເຈົ້າຈ້າງ? 2 ລ້ານ. 2 ລ້ານ. 2 ເດືອນກໍ 4 ລ້ານ. ຈ້າງຄ່າລົດໄດ້ເທົ່າໃດ? 330,000. ໂອ້ ສະເພາະໄປບໍ່? ເມືອ. ສະເພາະເມືອ. ໂດຍ. ໂອ້ 330,000 ກໍຄືແຕ່ວຽງຫາເມືອງນອງບໍ່? ໂອ້ ຫຼາຍບ່ອນຈ້າງແລ້ວເນາະ ລົດເນາະ. ລົງແລ້ວກໍຈ້າງຕໍ່ອີກທຸກຄົນ ລົງແຕ່ເມືອງນອງກໍຈ້າງອີກ ຮອດບ້ານອີກ. ໂອ້ ເປັນຫຍັງຄືບໍ່ໄດ້ໄປເຮັດງານອີກຕອນນີ້? ຄາວຽກ. ຄາວຽກບໍ່? ໂດຍ. ຂ້ອຍລະຄິດວ່າເຈົ້າຄິດຮອດຜູ້ບ່າວ. ບໍ່ມີ. ຄືສາວຫຍັງ ສາວຫຍັງຢູ່ພຸ້ນນະ? ສາວແວ່ນ. ສາວແວ່ນ ສາວແວ່ນວ່າເຂົາຊິຂາຍໃຫ້ເຖົ້າແກ່ຈີນ ແມ່ນບໍ່? ເຈົ້າກໍໄປກັບລາວບໍ່ນ້ອງ? ໂດຍ. ອໍ ໄປນຳກັນສາມຄົນກັບລາວນັ້ນແຫຼະ. ໂອ້ ທຸກຄົນເອີຍ ສະແດງວ່າເຈົ້າກໍເກືອບເປັນຜູ້ບ່າວຈີນຄືກັນແຫຼະເນາະ ເປັນສາວຈີນຄືກັນແຫຼະເນາະ. ນ້ອງຮູ້ແນວໃດວ່າມີເຖົ້າແກ່ຫວຽດນາມຊິຂາຍໃຫ້ເຖົ້າແກ່ຈີນ ນ້ອງຮູ້ແນວໃດ? ອັນນັ້ນເຈົ້າຂອງບ້ານບອກ. ອໍ ຊາວບ້ານບອກ. ໂດຍ. ອໍ ຊາວບ້ານບອກກໍຄືເຂົາ ຊາວບ້ານເວົ້າວ່າ ອັນນີ້ກໍຄືເຂົາຂາຍໃຫ້ເຖົ້າແກ່ຈີນນະເດີ. ເຂົາບອກໃຫ້ໄປເຮັດງານບ່ອນອື່ນອີກ ເງິນເດືອນສູງໆ ເຂົາເວົ້ານະ. ອໍ ບຸນແຕ່ນ້ອງຮູ້ທັນເນາະ ຄັນນ້ອງບໍ່ໄດ້ຮູ້ທັນ ລຽບຮ້ອຍເລີຍ ທຸກຄົນ ບໍ່ໄດ້ກັບບ້ານເດ້. ຄັນຢູ່ນຳຈີນນີ້ ສ່ວນຫຼາຍນີ້ ສາວກະມຸ ສາວມົ້ງ ທຸກຄົນ ເຂົາເຈົ້າມັກໄປຢູ່ນຳຜູ້ບ່າວຈີນເດີພີ່ນ້ອງ. ເອົາ ມື້ນີ້ກະໄດ້ພໍ້ນ້ອງຄືເກົ່າ ຢູ່ເຮືອນຢູ່ຊານ ງາມແບບທຳມະຊາດເລີຍ ກະນຳໄປທາກະແປ້ງເດີທຸກຄົນ. ໄອ້ພໍ່ແມ່ລະນອນຢູ່ໃສ? ພໍ່ແມ່ນະ ນອນຢູ່ເຮືອນອີກ. ອັນນີ້ເປັນເຮືອນສາວໂສດ. ໂອ້ ທຸກຄົນ ອັນນີ້ຄືເປັນເຮືອນສາວໂສດເດີ. ແຕ່ລະຄົນກໍຄືບ່າວຕາເດີນທາງ ກໍຄືຫ້ອງນອນສາວໂສດນີ້ ສ່ວນຫຼາຍກໍບໍ່ຄ່ອຍມີຂະໜົມນະທຸກຄົນ. ແຕ່ຫ້ອງນອນນ້ອງນີ້ກໍຄື ຄັນຖ້າຜູ້ບ່າວມາທາງໃດ ນ້ອງກໍຂາຍຂະໜົມເລັກໆນ້ອຍໆໃຫ້ຜູ້ບ່າວຊື້ ມີນ້ຳປັ່ນໄປພ້ອມເດີພີ່ນ້ອງເອີຍ. ມີແຕ່ສ່ຳນີ້ລະ ຫ້ອງນອນສາວໂສດ ເຫັນບໍ່? ເວລາຜູ້ບ່າວມາຈີບມາແອ່ນ ກໍຄືເຂົາເຈົ້າຂາຍຂະໜົມຂາຍຫຍັງມາຫຼິ້ນມາແອ່ນ ແບບຈຸດນີ້ລະທຸກຄົນ. ນີ້ ຈຸດນີ້ລະ ຫ້ອງນອນສາວໂສດພີ່ນ້ອງ ນອນນຳກັນສາມຄົນ. ສົມມຸດວ່າຜູ້ບ່າວມາສາມຄົນ ນ້ອງໆມາ ນ້ອງໆຢູ່ນີ້ສາມຄົນ ຄັນຜູ້ບ່າວຢາກໄປຫຼິ້ນໄປແອ່ນ ຄັນຖືກໃຈກໍໃຫ້ນອນໄດ້ບໍ່ ຢູ່ນີ້ບໍ່? ໃຜຢາກນອນກໍໃຫ້ນອນໄດ້. ໃຜໃດຢາກນອນກໍນອນໄດ້ເນາະ. ໂດຍ. ໃຜໃດບໍ່ຢາກນອນກໍກັບບ້ານ. ໂດຍ. ໝູ່ບ້ານເຮົາມັນໄກເດ້ ໝູ່ບ້ານເຈົ້າມີໄຟຟ້າເນາະ? ມີ. ແຕ່ສັນຍານໂທລະສັບມັນຫາຍາກເດີທຸກຄົນ. ບໍ່ມີສັນຍານໂທລະສັບ. ໂອ້ ສ່ວນຫຼາຍນີ້ ຜູ້ບ່າວມາຫານ້ອງ ມາຫຼິ້ນນ້ອງນີ້ ສ່ວນຫຼາຍ ເຫັນຕົວຈິງ ຫຼືວ່ານ້ອງແຊັດກ່ອນທາງໂທລະສັບ? ບາງເທື່ອກໍເຫັນຕົວຈິງ ບາງເທື່ອກໍແຊັດ. ແຊັດກ່ອນເນາະ. ໂດຍ. ແຊັດກ່ອນມາຫາຕົວຈິງເລີຍ. ຄັນຖືກໃຈກໍເປັນແຟນ ຄັນບໍ່ຖືກໃຈກໍລົມໄປດົນໆເນາະ. ໂອ້ ເອົາ ມີໜຶ່ງດຽວໃນໝູ່ບ້ານເດີທຸກຄົນ ໝູ່ບ້ານສາວໂສດ ຫຼືວ່າເປັນເຮືອນສາວໂສດນອນສາມຄົນ. ນ້ອງເວົ້າວ່າ ຖ້າຜູ້ໃດມາເຂດນີ້ແລ້ວບໍ່ຢາກກັບບ້ານ ເພິ່ນວ່າກໍໃຫ້ນອນໄດ້ຢູ່ນີ້ທຸກຄົນ. ອັນນີ້ບັດເຮົາກະບໍ່ໄດ້ຜິດຮີດຜິດຫຍັງເນາະ ນີ້ເນາະ. ຄັນເວລາເຮົາຖືກໃຈອີ່ຫຼີກໍຄືເຮົາບອກພໍ່ແມ່ໃຫ້ມາຂໍ. ໂອ້ ຄ່າດອງກໍບໍ່ແພງເດີທຸກຄົນເອີຍ 30 ລ້ານເດີພີ່ນ້ອງ. ຫ້ອງນອນສາວໂສດ ຜູ້ໃດຖືກໃຈກໍມານອນເລີຍເພິ່ນວ່າ. ຜູ້ບ່າວນອນຢູ່ນີ້ ນ້ອງນອນຢູ່ພຸ້ນເດ້. ເວລາກາງເວັນກໍຄືຜູ້ສາວໂສດນີ້ຢູ່ເຮືອນໃຜເຮືອນມັນເນາະ. ຍາມແລງໆມາແລ້ວ ສາວໂສດມານອນແລ້ວຈຸດນີ້. ເອົາ ເບິ່ງນ້ອງຕອນນີ້ລໍຖ້າຜູ້ບ່າວມາຫາແລ້ວເດີທຸກຄົນ. ເຫັນບໍ່ ທ່ານາງເພິ່ນນີ້ຄັກໆເລີຍພີ່ນ້ອງເອີຍ. ເວລາຕອນແລງເນາະ ໄປອາບນ້ຳຢູ່ໃສຕອນແລງນະ? ຢູ່ພຸ້ນ. ມີນ້ຳສ້າງບໍ່? ໝູ່ບ້ານເຮົານີ້ນ້ຳອາບກໍຍາກເນາະ ມີແຕ່ນ້ຳຫ້ວຍ ນ້ຳຫ້ວຍມັນກໍເປື້ອນເປິຫຼາຍເລີຍທຸກຄົນ. ກໍເລີຍໝູ່ບ້ານນ້ອງກໍໝູ່ບ້ານທີ່ບໍ່ມີນ້ຳອາບ ແລ້ວກໍບໍ່ມີນ້ຳກິນ ມີຢູ່ແຕ່ເຮົາເອົາຍາກເລີຍທຸກຄົນ. ໝູ່ບ້ານລຶກລັບ ໝູ່ບ້ານຕາມພູເຂົາ. ໝູ່ບ້ານນີ້ມີໜຶ່ງດຽວໃນຫ້ອງນອນສາວໂສດ ສາວໂສດນອນສາມຄົນ ແລ້ວກໍຂາຍຂະໜົມ ຂາຍເຄື່ອງຂອງ. ແຕ່ລະເທື່ອສ່ວນຫຼາຍເຂົາເຈົ້າກະນອນຢູ່ເຮືອນໃຜເຮືອນມັນເນາະ. ອໍ ເອົາ ພີ່ນ້ອງ ອີຫຍັງ ເວລາເຈົ້າກິນເຂົ້າກິນນ້ຳກໍກິນຢູ່ນີ້ບໍ່ເຈົ້າບໍ່? ກິນຢູ່ນີ້. ໂອ້ ຄັນຜູ້ບ່າວມາຫຼິ້ນມາແອ່ນ ສົມມຸດວ່າຜູ້ບ່າວມາແຕ່ບ້ານໄກ ເຂົາຫິວເຂົ້າຫິວນ້ຳ ນ້ອງກໍໃຫ້ກິນ. ປ້າ ໃຈດີຫຼາຍເລີຍທຸກຄົນເອີຍ. ຄັນຜູ້ໃດມານີ້ກໍຄືກຽມຊື້ໄວ້ແຕ່ປີ້ງໄກ່ເດີ. ເພາະວ່າເຂົ້າຄືເຂົ້າຂອງນ້ອງ ນ້ອງມີແລ້ວ ນ້ອງກໍຊິຍໍໃຫ້ກິນເດີທຸກຄົນ. ເອົ້າ ປະຕູຂອງນ້ອງຄືບໍ່ມີກຸນແຈລະ? ຊິ ບໍ່ມີ ບໍ່ໄດ້ລັອກເລີຍກາງຄືນ ເປີດແບບນີ້ເລີຍ. ອັດ ຢ່າງດຽວ. ໂດຍ. ຄັນຜູ້ບ່າວມາກໍຄືຜູ້ບ່າວດຶງເລີຍ ດຶງແບບນີ້ເລີຍບໍ່ ຫຼືວ່າຕ້ອງເຄາະປະຕູກ່ອນ? ເຄາະກ່ອນເນາະ. ໂອ້ ຕ້ອງເຄາະກ່ອນເດີທຸກຄົນ. ເອົາ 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 ພີ່ນ້ອງ ຜູ້ໃດຢາກເບິ່ງຜູ້ສາວງາມນີ້ຕ້ອງມາເດີທຸກຄົນ. ເຮືອນຕູບນ້ອຍໆ ນີ້ໆ ບ່າວຕາກໍຂະຫຍັບໃຫ້ FC ໄດ້ຮັບຊົມອີກທຸກຄົນ. ນີ້ ເຫັນບໍ່? ນີ້ ຫ້ອງນອນສາວໂສດເດີ ນອນນຳກັນສາມຄົນ. ເຮືອນຫຼັງນີ້ກໍຄືອີ່ພໍ່ອີ່ແມ່ນອນທຸກຄົນ. ອັນນີ້ອີ່ພໍ່ແມ່ກໍໃຫ້ເຮັດຫ້ອງນອນສາວໂສດ ລູກສາວນອນ. ຜູ້ສາວມີແຕ່ສາວໜ້າ ສາວຂຶ້ນໃໝ່ທຸກຄົນເດ້ ສາວໜ້າໃໝ່ພີ່ນ້ອງ. ທາງນັ້ນກໍຄືສ່ວນຫຼາຍຄັນຜູ້ບ່າວເຖົ້າມາຢູ່ທາງນັ້ນເນາະ. ຄັນຜູ້ບ່າວໄວລຸ້ນຕ້ອງເຂົ້າຈຸດນີ້. ເອົ້າ ບ່າວເຖົ້າກໍຢູ່ທາງນັ້ນແຫຼະເດີທຸກຄົນ ບ່າວເຖົ້າບໍ່ກ້າເຂົ້າເລີຍ ບ່າວເຖົ້າ ເຫັນບໍ່? ເຂົ້າທາງນັ້ນໂລດ. ຄັນຜູ້ບ່າວລຸດ ຄັນຜູ້ບ່າວໜຸ່ມໆກໍຢູ່ຈຸດນີ້ນ້ອງວ່າ. ເປັນຕາມ່ວນທຸກຄົນ. ບ່າວຕາກໍບໍ່ເຄີຍໄປຫຼິ້ນຜູ້ສາວໝູ່ບ້ານນີ້ເດີທຸກຄົນ. ປົກກະຕິບ່າວຕາມາກໍຕ້ອງມາໄກໄປໄກມາ. ມື້ນີ້ກໍຄືໄດ້ຮູ້ຈັກຄັ້ງແລກເລີຍ ທີ່ອັບເດດໃຫ້ຫ້ອງນອນສາວໂສດນອນໃນໝູ່ບ້ານ. ເຂົາເຈົ້າກໍຊິເຮັດຕູບນ້ອຍໆ ນ້ອຍໆ ທຸກຄົນ ຕ່ຳໆ ແບບນີ້ລະພີ່ນ້ອງເອີຍ. ຄັນສົມມຸດວ່າຄັນເຮົາບໍ່ໃຫ້ແຂກເຂົ້າເຮືອນເຂົ້າຊານນີ້ ເຂົາກໍບໍ່ກ້າເຂົ້າບໍ່? ອໍ ຕ້ອງເຮົາເປີດໃຫ້ເນາະ. ໂດຍ. ອໍ ເວລາເຮົານອນຫຼັບແລ້ວ ສົມມຸດວ່າຜູ້ບ່າວມາ 1 ໂມງ 2 ໂມງ ເຮົານອນຫຼັບ ເຂົາເຈົ້າເຄາະປະຕູ ເຮົາກໍຕ້ອງເປີດບໍ່? ເປີດ. ໂອ້ ໃຈດີເດ້ເນາະ ຊິນອນປານນັ້ນກໍຍັງເປີດໄດ້ເດີພີ່ນ້ອງເອີຍ. ຄັນຜູ້ໃດທັກກໍທັກໄດ້ເນາະ ຕອນນີ້ເນາະ. ໄດ້. ຍັງໂສດ 100% ເນາະ. 100. ອ້າວ ພີ່ນ້ອງ ນ້ອງວ່າຍັງໂສດເດີ ຜູ້ໃດຢາກຈີບກໍຈີບໄດ້ ຖ້າຜູ້ໃດຈີບກ່ອນ ສະແດງວ່າຜູ້ນັ້ນໄດ້ເປັນແຟນເນາະ. ເຮືອນເຈົ້ານີ້ເຮັດຫຍັງແດ່ນ້ອງ ເຮືອນເຈົ້າ? ເຮັດໄຮ່. ເຮັດໄຮ່. ໂດຍ. ນາເດ້? ນາບໍ່ມີ? ມີແຕ່ບໍ່ໄດ້ເຮັດ. ອໍ ບໍ່ມີລົດໄຖບໍ່? ໂອ້ ນ້ອງບໍ່ມີລົດໄຖ ມີແຕ່ເຮັດໄຮ່ຢ່າງດຽວ. ຢູ່ເຮືອນຂອງນ້ອງມີຈັກຄົນນ້ອງ? ແປດ. ແປດຄົນ. ອໍ ຜູ້ຍິງຈັກຄົນ? ຜູ້ຍິງ ສາມ. ຜູ້ຍິງສາມຄົນ. ໂດຍ. ຜູ້ຊາຍຫ້າຄົນ. ອໍ ເຮັດວຽກຫຼາຍທີ່ສຸດກໍແມ່ນຜູ້ໃດ? ພໍ່ແມ່ ຫຼືວ່າເຈົ້າ? ອ້າຍ. ອີ່ພໍ່ອີ່ແມ່ ອ້າຍ. ແລ້ວກໍເຈົ້າ. ອໍ ເອື້ອຍ. ເອື້ອຍແດ່ ເອື້ອຍໃຜບໍ່? ເມຍອ້າຍຂ້ອຍ. ອໍ ເອື້ອຍໃຜເນາະ. ໂດຍ. ນ້ອງມີເອື້ອຍໃຜແລ້ວທຸກຄົນ. ເອົາ ຄ່າດອງບໍ່ແພງ 30 ລ້ານ ມາແຕ່ງໄດ້ເດີ. ມາແຕ່ງກໍຄືຄ່າດອງ 30 ລ້ານ ກໍຄືສະເພາະຄ່າດອງ ຫຼືວ່າມີຄຳ ມີສ້ອຍ ມີງົວອີກ? ສະເພາະຄ່າດອງ. ສະເພາະຄ່າດອງ. ອໍ ຄຳຕ່າງຫາກບໍ່? ບໍ່ມີ. ໂອ້ ຈະເວົ້າແທ້ຫວານ້ອງວ່າບໍ່ມີ? ແທ້. ອີ່ຫຼີບໍ່? ອີ່ຫຼີ. ງົວເດ ມີບໍ່? ງົວມີເນາະ ງົວເນາະ. ໄກ່ມີ. ມີ. ເປັດກໍມີ. ເປັດບໍ່ມີ ມີແຕ່ໝູອີກ. ຖ້ວຍໄດ້ມີ ຖ້ວຍບໍ່? ມີ. ມີເນາະ ແຕ່ຄຳບໍ່ມີ. ໂອ້ ເອົາ ພີ່ນ້ອງເອີຍ ໃຈດີຫຼາຍເດີ ຜູ້ສາວເຂດນີ້ເດີທຸກຄົນ. ນ້ອງສາວເງິນເວົ້າວ່າ ຄ່າດອງ 30 ລ້ານ ມີງົວເດີທຸກຄົນ ແລ້ວກະມີໄກ່ ມີໝູ ຄ່າສິນສອດມັນເປັນຕາມປະເພນີບ້ານເຮົາເນາະ. ບາງຄົນກໍມີດາບມີຖ້ວຍເດ້ ມີເງິນໄປພ້ອມ ຄຳບໍ່ເຫັນເດ້ເນາະ ສ່ວນຫຼາຍບ້ານເຮົາເນາະ. ອໍ ຄັນເຈົ້າເອົາຜົວນີ້ແລ້ວບໍ່ມີໃຜລະມາຊ່ອຍວຽກອີ່ພໍ່ອີ່ແມ່ເຈົ້າ ໃຫ້ລູກເຂີຍເນາະມາຊ່ອຍເນາະ. ຂະໜົມມີຫຍັງແດ່ເຈົ້າຂາຍນ້ອງ? ຂະໜົມ ຂະໜົມໄທ. ເຂົ້າໄດ້ອີ່ຫຼີບໍ່ນ້ອງ? ໄດ້. ສັ້ນໆກໍຄືອ້າຍກໍຊິເຂົ້າໄດ້ບໍ່? ໄດ້. ໄປ ເວົ້າແທ້ບໍ່? ເວົ້າແທ້. ໄປທຸກຄົນ ນ້ອງວ່າເຂົ້າໄດ້ ເອົາໄປ. ເອົາ ຂະໜົມຫຍັງແດ່ນ້ອງຂາຍເດີທຸກຄົນ. ອັນນີ້ຄືຫ້ອງນອນສາວໂສດນອນ ບໍ່ໄດ້ຜິດຫຍັງເດີທຸກຄົນ. ອະນຸຍາດເຂົ້າກ່ອນເດີພີ່ນ້ອງເອີຍ. ເອົາ ອ້າຍຊິຊື້ຂະໜົມ ຂະໜົມໂຕໃດເຈົ້າມັກກິນນະ ແລ້ວແຕ່ເຈົ້າຊິເລືອກເລີຍ ເອົາໝົດເລີຍເນາະ. ເອົາ ປ້າ ອັນນີ້ຄືນາລິກາທຸກຄົນ ເຂົາເຈົ້າຕ້ອງມີເວລາເດ້. ຄັນຜູ້ບ່າວມານີ້ ເຂົາເຈົ້າຕ້ອງເບິ່ງໂມງເດີພີ່ນ້ອງ ເຂົາເຈົ້າສຽງໄວ້ທາງ ເອົາເລີຍ. ໃສແດ່ໝູ່ເຈົ້ານະ? ເອີ້ນໄດ້ໄໝ ໝູ່ເຈົ້ານະ? ລະ ພາສາກອງວ່າຈັ່ງໃດ? ຈັກແກ້ວ. ໂອ້ ຜູ້ໃດມາບ້ານນ້ອງນີ້ບໍ່ຕ້ອງອາບນ້ຳກໍໄດ້ທຸກຄົນ ມາແຕ່ບ້ານເດີ ຕ້ອງໄປອາບນ້ຳຢູ່ບ້ານນ້ອງ ເພາະວ່າຢາສະຫົວກໍມີຢູ່ຫ້ອງນອນນ້ອງ. ຫ້ອງນອນສາວໂສດນອນສາມຄົນ. ເອົ້າ ຂ້ອຍເຫັນໝອນຄືມັນມີໝອນສີ່ອັນນ້ອງ ນ້ອງວ່ານອນສາມຄົນ. ສາມ ສາມອີ່ຫຼີບໍ່? ໂດຍ. ອັນໜຶ່ງຄືເຮົາຊິເຜື່ອກອດໄວ້. ແລ້ວແມ່ໝູ່ເຈົ້ານະ? ລະ ລະ. ເອົ້າ ເພິ່ນເອີ້ນໝູ່ກ່ອນ ຊື່ສາວລະບໍ່? ໂດຍ. ສາວລະ ສາວທິ ສາວທິຄື FC ຮູ້ຈັກຫຼາຍຄົນເລີຍທຸກຄົນ. ເອົາ ຕອນນີ້ກໍຄືບ່າວຕາກະມາລົມຜູ້ສາວກ່ອນ ມາຈີບຜູ້ສາວກ່ອນ ຍາມກາງເວັນ. ເອົາ ເປີດເລີຍ. ຄັນເຮົາສົມມຸດວ່າຄັນຜູ້ບ່າວມານີ້ ເຂົາເຈົ້າຕ້ອງນັ່ງແບບນີ້ເນາະ ກິນຂະໜົມເນາະ. ໂດຍ. ຄັນຜູ້ບ່າວຢາກນອນຈຸດນີ້ ເຮົາກໍຕ້ອງຍ້າຍນອນຈຸດພຸ້ນອີກ. ອັນນີ້ເປັນເຮືອນສຳລັບຂອງສາວໂສດເດີທຸກຄົນ ບໍ່ແມ່ນເຮືອນໃຫຍ່ເດີທຸກຄົນ ບໍ່ແມ່ນເຮືອນພໍ່ແມ່ນອນເດີ ສຳລັບເຮືອນແຕ່ຜູ້ສາວໂສດນອນ. ເອົາ ກິນ ເອີ້ນ FC ກິນແດ່ເດີ. ມາກິນນຳກັນເດີ. ນີ້ ມາກິນນຳກັນເດີຈ້າ. ເອົາ ຫ້ອງນອນສາວໂສດຂອງຊົນເຜົ່າບຣູເດີທຸກຄົນ ໝູ່ບ້ານຕາມພູເຂົາ. ເອີ້ນອ້າຍເຖົ້າແດ່. ມາກິນຂະໜົມນຳກັນເດີອ້າຍ. ນີ້ ໃສ ເຫັນແລ້ວບໍ່ ຜູ້ສາວເອີ້ນນະ ບໍ່ຢາກຫຼິ້ນແລ້ວບໍ່? ຂ້ອຍຊິຫຼິ້ນຄົນດຽວເດ້. ແຊບເນາະ ຂະໜົມເຈົ້າເນາະ. ສົມບໍ່ ຜູ້ບ່າວຕິດໃຈແຮງ. ເວລາຜູ້ບ່າວມານີ້ ເຂົາເຈົ້າກໍນອນຈຸດນີ້ເລີຍ. ແມ່ນເຈົ້າມີສະເໜ່ແຮງຫຼືບໍ່? ບໍ່ມີ. ໂດຍ. ສົມມຸດວ່າຄັນຜູ້ບ່າວລາວມາເນາະ ຄັນຜູ້ບ່າວລາວມານີ້ ກໍຄືນ້ອງກໍຕ້ອງລົມເວົ້າພາສາລາວແຫຼະເນາະ. ໂດຍ. ຄັນຜູ້ບ່າວບຣູມາກໍຕ້ອງເວົ້າພາສາບຣູ. ຜູ້ບ່າວຕາໂອ້ຍເຄີຍມາບໍ່ ມາຫຼິ້ນຢູ່ນີ້? ບໍ່ເຄີຍເລີຍ. ໂດຍ. ມີແຕ່ມັງກອງ. ເອົາ ສັງສັນບ່າວຕາກໍແບບເຜົ່າມັງກອງຄືກັນທຸກຄົນ ຫຼິ້ນໄດ້ ຄຸຍໄດ້ຢູ່ພາສາມັງກອງ ແຕ່ຢ້ານ FC ບໍ່ຮູ້ ເຮົາກໍເລີຍເວົ້າພາສາລາວເດີທຸກຄົນ. ເວົ້າຜິດບ່ອນໃດກໍຂໍໂທດຂໍອະໄພນຳຫຼາຍໆ ທີ່ພີ່ນ້ອງເຮົາໄດ້ຮັບຊົມເດີທຸກຄົນ. ອັນນີ້ເປັນ ຫ້ອງນອນສາວໂສດເລີຍທຸກຄົນເດ້ ບໍ່ ມັນກໍບໍ່ໃຫຍ່ ບໍ່ກວ້າງ ເຂົາເຈົ້ານອນສາມຄົນຈຸດນີ້ ເຂົາເຈົ້າກໍເຮັດຕູບນ້ອຍໆ ນ້ອຍໆເລີຍ. ບາງຄົນກໍບໍ່ມີເຮືອນສາວໂສດນອນ ກໍຄືນອນຢູ່ເຮືອນເນາະ ນອນກັບພໍ່ແມ່ຢູ່ຫ້ອງນອນເດີທຸກຄົນ. ແຕ່ອັນນີ້ຄືເປັນຕາມສະບາຍເລີຍ ເວລາເຮົາໄປຫຼິ້ນໄປແອ່ນມາ 4 ໂມງດຶກໆ ກໍເປີດໄດ້ບໍ່ ສ່ວນຫຼາຍບໍ່? ເປີດໄດ້. ເວລາເຮົາປິດນີ້ຈັກໂມງເຮົາປິດນີ້? ສອດແຈ້ງເລີຍ 24 ຊົ່ວໂມງເລີຍເປີດ. 12 ໂມງ. 12 ໂມງ. 12 ໂມງ ຄັນຜູ້ບ່າວມາ 12 ໂມງກໍບໍ່ຕ້ອງເປີດເລີຍເນາະ ຢາກນອນຄືກັນລະເນາະ. ອໍ ຄັນເຂົາຢາກຊື້ເຄື່ອງ ມີແຕ່ຂາຍເຄື່ອງໃຫ້. ເອົາ ກິນຫຼາຍໆເດີ ສາວເຢັນ ເພາະວ່າ FC ເວົ້າວ່າ ໂອ້ຍ ບອມຕາຢາກໄປຢ້ຽມໄປຢາມໃຫ້ນີ້ເດີ ເບິ່ງຄລິບນ້ອງອາບນ້ຳກະປ້າເປັນຕາມ່ວນເລີຍ ນ້ຳເປັນທຳມະຊາດ ທຳມະຊາດເລີຍເດີທຸກຄົນ. ນ້ອງເຢັນອາຍຸ 16 ປີ ຖານະໂສດ 100% ຄ່າດອງ 30,000 ບາດເດີ ບໍ່ແມ່ນ 30,000 ບາດ ຄ່າດອງປະມານ 50,000 ບາດ. ແຊບ ແຊບ ແຊບ. ອັນນີ້ພາສາບາງກອກເອີ້ນແກ້ວ ແກ້ວຜູ້ສາວຂາຍ. ອັນນີ້ເຮົາເອີ້ນພາສາບາງກອກວ່າ ແກ້ວກະມໍເຈ ເຕະກະມໍເບະ ກໍຄືຫ້ອງນອນຜູ້ສາວໂສດ ເຕະກະມໍເບະ ອັນເຈະແກ້ວເລີຍ. ຫ້ອງນອນຜູ້ສາວໂສດຂາຍຂະໜົມ. ບ່າວບຸນຕາຊິແປໃຫ້. ປ້າ ມື້ນີ້ຕື່ນເຕັ້ນຫຼາຍເດີທຸກຄົນ ມາຈີບຜູ້ສາວຍາມກາງເວັນໆ. ສ່ວນຫຼາຍຜູ້ບ່າວມາກໍມາກາງຄືນ ບ່າວບຸນຕາມາຍາມກາງເວັນເລີຍພີ່ນ້ອງ. ເຫັນສາວສວຍກໍເລີຍຢາກລອງເບິ່ງທຸກຄົນເດ້ ນ້ອງວ່າຫຼິ້ນໄດ້ອີ່ຫຼີເດ້ພີ່ນ້ອງ. ສ່ວນຫຼາຍນີ້ຜູ້ບ່າວມາຫານີ້ ຜູ້ບ່າວໄດ້ຊື້ຫຍັງແດ່? ຊື້ຂະໜົມ. ທີ່ມີແຕ່ຂະໜົມ ເບຍບໍ່ໄດ້ຊື້ເລີຍ? ບໍ່. ນ້ອງໆບໍ່ໄດ້ຂາຍເບຍ? ຂາຍແຕ່ຂະໜົມເນາະ. ຖ້າກິນເບຍມັນກໍເມົາເດ້ ເວລານອນ ເວລາເຮົານອນນີ້ ເຮົາເມົາເບຍເປັນໜ້ອຍ ກັບໄປກັບມາ. ນ້ອງຂາຍແຕ່ຂະໜົມເດີທຸກຄົນ ຂະໜົມກິນແຊບໆ ພີ່ນ້ອງ ແລ້ວກະນ້ຳປັ່ນໄປພ້ອມ. ຄັນຜູ້ບ່າວຢາກກິນນ້ຳປັ່ນກາງຄືນກໍປັ່ນໃຫ້ເລີຍ. ບໍ່ມີນ້ຳກ້ອນບໍ່? ບໍ່ມີ. ບໍ່ມີແລ້ວທຸກຄົນເອີຍ. ນີ້ ອັນນີ້ຄືບ່າວບຸນຕາຄັ້ງແລກເລີຍ ທີ່ໄດ້ຫຼິ້ນຜູ້ສາວຍາມກາງເວັນເດີທຸກຄົນ. ປົກກະຕິບ່າວບຸນຕາກະເຫັນຢູ່ເຮືອນຕູບນ້ອຍໆ ເຂົາເຈົ້າມາເຮັດ ເຫັນຜູ້ສາວນັ່ງສາມຄົນ ເຂົາເຈົ້າກະບໍ່ວ່າຈະເປັນຍາມຄ່ຳໆຄືນໆ ບ່າວບຸນຕາມາ ບ່າວບຸນຕາກະເຫັນ ບໍ່ຈັກວ່າຫ້ອງນອນຜູ້ສາວໂສດເດີທຸກຄົນ. ນ້ອງກະຄືນ້ອງບໍ່ຄຸຍໆ ບ່າວບຸນຕາກະຄືຄັ້ງແລກໄດ້ມາເຖິງເຮືອນນ້ອງ ໄດ້ຖາມຂ່າວໆເລື່ອງລາວນ້ອງ ນ້ອງກໍໃຈດີໃຈດີມື້ນີ້ທຸກຄົນເດ້ ຍິ້ມກໍເປັນຕາຫວານຕາແພງເດີ. ຄ່າດອງ 30 ລ້ານເພິ່ນວ່າ. ເວລານ້ອງນອນນີ້ນ້ອງບໍ່ໄດ້ປູສາດເລີຍບໍ່? ນອນແບບນີ້ເລີຍ? ບໍ່. ປູສາດຄືກັນ? ມຸ້ງບໍ່ມີ? ບໍ່ມີ. ອໍ ອັນນີ້ຄືຜ້າຫົ່ມສຳລັບເຂົາເຈົ້າ ເວລາຜູ້ບ່າວມາ ເຂົາເຈົ້າກໍຕ້ອງເອົາໄວ້ຈຸດນີ້ເດ້. ເວລາຜູ້ບ່າວກັບແລ້ວ ກໍຄືເຂົາເຈົ້າຕ້ອງຫ້ອຍໄວ້ຢູ່ໃນເທິງເນາະ. ໂດຍ. ອັນນີ້ກໍຄືເປັນສາວໂສດຂອງສຸພາບບຸລຸດເດີທຸກຄົນ. ສະແດງວ່າຈຸດນີ້ກະອີ່ພໍ່ແມ່ກໍບໍ່ໄດ້ນອນເລີຍເນາະ ຈຸດນີ້ເນາະ. ໂດຍ. ມີແຕ່ນ້ອງໆຜູ້ສາວລະນອນທຸກຄົນ. ໄປຖ້ານ້ຳມັນເບິດ ກໍຄືຂາຍໃຫ້ເລີຍ. ຄັນຜູ້ບ່າວຫຼໍ່ໆກໍໃຫ້ຟຣີແລ້ວເນາະ. ອັນນີ້ນ້ອງສາວເຈົ້າບໍ່? ໂດຍ. ໃຫ້ນ້ອງສາວເຈົ້າແດ່ຂະໜົມນີ້ນະ. ໄດ້ແລ້ວ. ເອົາ ນ້ອງສາວ ນ້ອງສາວ ແມ່ນນ້ອງສາວ ນ້ອງສາວເພິ່ນເດີທຸກຄົນ. ອັນນີ້ນ້ອງສາວ ນ້ອງສາວອີກ. ເອົາ ທຸກຄົນ ນ້ອງຊາຍເພິ່ນຫາກໍມາຫຼິ້ນແຕ່ບ້ານທຸກຄົນເດ້. ວັນນີ້ກໍຄືບ່າວຕາກໍຄືເຂົ້າມາຫຼິ້ນມາແອ່ນຢູ່ຫ້ອງນອນເຈົ້ານີ້ ພໍ່ແມ່ບໍ່ຮ້າຍບໍ່? ບໍ່. ອໍ ເຄີຍຜູ້ບ່າວມາຫຼິ້ນມາແອ່ນເນາະ. ອໍ ເອົາ ທຸກຄົນ ບ່າວຕາກະຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ໂອກາດໜ້າດຽວບ່າວຕາກະມາຢ້ຽມມາຢາມກັນໃໝ່ທຸກຄົນ. ມື້ນີ້ບ່າວຕາກະມາຢ້ຽມມາຢາມນ້ອງ ກະບໍ່ມີຂອງຝາກຂອງຕ້ອນເລີຍ ເພາະວ່າບ່າວຕາກະເດີນທາງມາແຕ່ໝູ່ບ້ານສາວນິງ ໝູ່ບ້ານສາວຫວານ ກໍເລີຍເຫັນນ້ອງນັ່ງຈຸດນີ້ ກໍເລີຍແວະມາຢ້ຽມມາຢາມນ້ອງ ແລ້ວກະໄດ້ຍິນຂ່າວໆເຂົາວ່າບ້ານສາວໂສດນອນທຸກຄົນ ນອນນຳກັນ 20 ຄົນ ກໍເລີຍມື້ນີ້ກະໄປຖາມຂ່າວໆນ້ອງ ນ້ອງກໍເລີຍບອກ ການຫຼິ້ນຜູ້ສາວລົມຜູ້ສາວທຸກຄົນ ກໍຕ້ອງແບບນີ້ລະພີ່ນ້ອງ. ບາຍບາຍ FC ເດີ ສາວທິ. ບໍ່ແມ່ນສາວທິ ສາວເຢັນເນາະ. ເອົາ ຕອນນີ້ບອມຕາຊິກັບບ້ານກັນເດີນ້ອງເດີ. ຕອນນີ້ກໍຄືບອມຕາກໍອອກຈາກຫ້ອງສາວໂສດແລ້ວທຸກຄົນເລີຍ. ບອມຕາຕື່ນເຕັ້ນຫຼາຍພີ່ນ້ອງ ໄດ້ໄປຫຼິ້ນຜູ້ສາວຍາມກາງເວັນ. ປົກກະຕິຜູ້ບ່າວມາຫາເຂົາເຈົ້າມາກາງຄືນ ແຕ່ບອມຕາມາກາງເວັນ ຜູ້ສາວກໍຄືຜູ້ສາວງາມເລີຍທຸກຄົນເດ້. ຮຽງກັນນ້ອຍໆແບບນີ້ເລີຍພີ່ນ້ອງ. ຄັ້ງແລກໃນຊີວິດບອມຕາກະຊິໄດ້ຈີບຜູ້ສາວກາງເວັນ. ບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຖ້າຜູ້ໃດຢາກຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາອັບເດດປະເພນີບ້ານເຮົາຊາວລາວ ສາວໂສດນອນ ຫຼືວ່າຫ້ອງນອນສາວໂສດນອນທຸກຄົນ. ກະປະມານສ່ຳນີ້ເດີທຸກຄົນ. ຖ້າຜູ້ບ່າວມາແຕ່ບ້ານໄກ ເຂົາເຈົ້າກໍໃຫ້ນອນຈຸດນີ້ ເພາະວ່າຄັນຊິເມືອກາງຄືນມັນກະຢ້ານອັນຕະລາຍທຸກຄົນເດ້. ນອນໄດ້ພີ່ນ້ອງ. ເອົ້າ ຄລິບໜ້າກໍພົບກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.